ສະບາຍດີພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນ. ມື້ນີ້ພາມາເບິ່ງການນຳລາວໄປຢ້ຽມຢາມປະເທດເກົາຫຼີເໜືອເນາະ. ຖືວ່າຢູ່ໃນໄລຍະປັດຈຸບັນນີ້ເນາະ ສະພາບການຂອງໂລກຂອງເຮົາກະກຳລັງຜັນແປໄປຢ່າງສັບສົນເນາະ. ເປັນຕົ້ນກະແມ່ນບັນຫາເສດຖະກິດ, ບັນຫາສັງຄົມການເມືອງ, ການທະຫານ ກະໄດ້ເກີດມີຂໍ້ຂັດແຍ່ງຂຶ້ນຢູ່ຫຼາຍຂົງເຂດຢູ່ໃນໂລກນີ້ເນາະ. ສະເພາະສອງປະເທດ ສປປ ລາວ ກັບ ສປປ ເກົາຫຼີຫັ້ນເນາະ ກະໄດ້ມີເຫດການສຳຄັນເກີດຂຶ້ນ ເປັນຕົ້ນກະການໄປຢ້ຽມຢາມຂອງການນຳສອງປະເທດເນາະ. ເພາະວ່າຢູ່ໃນຊ່ວງໄລຍະທີ່ວ່າສອງປະເທດພວກເຮົາເນາະ ລາວ ແລະ ເກົາຫຼີຫັ້ນ ກະກຽມສະເຫຼີມສະຫຼອງ ແລະ ກະຄຳນັບຮັບຕ້ອນຄົບຮອບ 60 ປີຂອງການພົບປະເນາະ ຄັ້ງທຳອິດຢູ່ນະຄອນຫຼວງພຽງຢາງ ຢູ່ໃນສະໄໝກ່ອນຫັ້ນເນາະ ກະຄືທ່ານໄກສອນ ພົມວິຫານ ຜູ້ນຳລຸ້ນບຸກເບີກ ລຸ້ນກໍ່ຕັ້ງປະເທດລາວເຮົາຫັ້ນເນາະ ແລະ ກະທ່ານກິມ ອິນຊຸງ ຜູ້ນຳອັນຍິ່ງໃຫຍ່ ແລະ ຜູ້ນຳທີ່ວ່າເປັນຜູ້ບຸກເບີກ ແລະ ກໍ່ຕັ້ງຂອງປະເທດເກົາຫຼີເໜືອຫັ້ນເນາະ. ເຊິ່ງພິທີການຈັດດັ່ງກ່າວຫັ້ນເນາະ ຈະຈັດ ແລະ ກະຄົບຮອບວັນດັ່ງກ່າວຫັ້ນນະເນາະ ຈະຄົບຮອບຢູ່ໃນວັນທີ 28 ຕຸລາ 2025 ນີ້. ນອກຈາກນັ້ນກະແມ່ນຄຳນັບຊົມເຊີຍວັນສ້າງຕັ້ງພັກແຮງງານເກົາຫຼີ ກະຄົບຮອບ 80 ປີເນາະ 80 ປີໃນວັນທີ 10 ຕຸລາ 2025 ນີ້ເນາະ ພ້ອມທັງເປັນການສະເຫຼີມສະຫຼອງສາຍພົວພັນການທູດລະຫວ່າງລາວ ແລະ ເກົາຫຼີຄົບຮອບ 50 ປີເນາະ. ຖືວ່າເປັນເຫດການປະຫວັດສາດທີ່ສຳຄັນ ທີ່ວ່າຜູ້ນຳສອງປະເທດຈະໄດ້ພົບປະກັນຫັ້ນເນາະ. ໝາຍຄວາມວ່າຕາມຄຳເຊີນຂອງທ່ານກິມ ເຈິງອຸນເນາະ ເລຂາທິການໃຫຍ່ຂອງພັກແຮງງານເກົາຫຼີຫັ້ນເນາະ ແລະກະທ່ານທອງລຸນ ສີສຸລິດ ກະເລຂາທິການໃຫຍ່ຂອງພັກປະຊາຊົນປະຕິວັດລາວເນາະ ກະທັງເປັນປະທານປະເທດ ຫຼືວ່າເປັນປະທານາທິບໍດີຂອງລາວຫັ້ນເນາະ ຈະໄດ້ນຳພາຜູ້ນຳ ຫຼືວ່າຜູ້ແທນຂັ້ນສູງຂອງລາວຫັ້ນເນາະ ເດີນທາງໄປຢ້ຽມຢາມເກົາຫຼີເໜືອເນາະ ຢູ່ໃນວັນທີ 7 ທີ 8 ເດືອນ 10 ຫຼືວ່າເດືອນຕຸລານີ້ເນາະ ຖືວ່າເພື່ອເສີມສ້າງສາຍພົວພັນມິດຕະພາບທີ່ເປັນມູນເຊື້ອມາແຕ່ດົນນານເນາະ. ຖືວ່າສອງປະເທດ ຖືວ່າເປັນປະເທດທີ່ວ່າຄ້າຍສັງຄົມນິຍົມດຽວກັນເນາະ ສະໜັບສະໜູນການຕໍ່ສູ້ກູ້ຊາດ ການກອບກູ້ປະເທດຊາດໃນເມື່ອກ່ອນຫັ້ນເນາະ. ຖືວ່າມາປັດຈຸບັນນີ້ກໍຍັງສືບຕໍ່ການພົວພັນຮ່ວມມືກັນຢ່າງຮອບດ້ານເນາະ ຖືວ່າໃຫ້ນັບມື້ນັບແໜ້ນແຟ້ນ ແລະກໍຂະຫຍາຍຕົວຍິ່ງໆຂຶ້ນເນາະ. ສະນັ້ນແລ້ວ ໃນຕອນບ່າຍຂອງວັນທີ 7 ເດືອນຕຸລາຜ່ານມານີ້ ວານນີ້ເນາະ ມື້ວານ ທີ່ວ່າຢູ່ໃນສະໜາມກິລານະຄອນຫຼວງພຽງຢາງ ກໍໄດ້ ປະເທດເກົາຫຼີເໜືອຫັ້ນ ກໍໄດ້ຈັດພິທີຕ້ອນຮັບອັນຍິ່ງໃຫຍ່ເນາະ ຈັດພິທີຕ້ອນຮັບອັນຍິ່ງໃຫຍ່ຕໍ່ກັບທ່ານທອງລຸນ ສີສຸລິດຫັ້ນເນາະ. ຖືວ່າມີຫຼາຍພາກສ່ວນ ຫຼາຍກ້ອນກຳລັງໄດ້ເຂົ້າຮ່ວມຕ້ອນຮັບຫັ້ນ ໂດຍສະເພາະກໍມີກອງກຽດຕິຍົດ ມີການຍິງປືນໃຫຍ່ເນາະ ແລ້ວກໍມີບັນດາປະຊາຊົນເນາະ ພະນັກງານ ທະຫານ ຕຳຫຼວດ ແລ້ວກໍເຍົາວະຊົນ ທີ່ວ່າເຂົ້າຮ່ວມການຕ້ອນຮັບຫັ້ນ ຖືວ່າຄັບຂາໜາແໜ້ນເນາະ ຖືວ່າຫຼາຍກວ່າ 1000 ຄົນເນາະ. ຖືວ່າເປັນການຕ້ອນຮັບທີ່ວ່າຢ່າງອົບອຸ່ນເນາະ ແລ້ວກໍຢ່າງສົມກຽດຫັ້ນແຫຼະເນາະ. ຖືວ່າຫຼັງຈາກໄດ້ຈັດພິທີຕ້ອນຮັບແລ້ວເນາະ ໄດ້ເຂົ້າພົບປະກັນຢູ່ທີ່ສຳນັກງານຫ້ອງວ່າການສູນກາງພັກແຮງງານເກົາຫຼີເນາະ ແລ້ວກໍໄດ້ມີການພົບປະໂອ້ລົມກັນທັງສອງຝ່າຍເນາະ ຫຼືວ່າສອງເລຂາທິການໃຫຍ່ຫັ້ນແຫຼະເນາະ ທ່ານກິມ ເຈິງອຸນ ແລະ ທ່ານທອງລຸນ ສີສຸລິດເນາະ ຖືວ່າໄດ້ພົບປະກັນເນາະ ແລ້ວກໍໄດ້ຕີລາຄາສູງເນາະ ທ່ານກິມ ເຈິງອຸນ ກໍໄດ້ຕີລາຄາສູງຕໍ່ການຢ້ຽມຢາມເກົາຫຼີຂອງທ່ານທອງລຸນ ສີສຸລິດຫັ້ນເນາະ ເຊິ່ງກໍເປັນອັນນ່າ ຂີດໝາຍປະຫວັດສາດຫັ້ນແຫຼະເນາະ. ໃນໄລຍະໃໝ່ນີ້ ຖືວ່າຜູ້ນຳສູງສຸດນີ້ກໍດົນໆເນາະ ມີການໄປມາຫາສູ່ກັນ ມີການໄປມາຢ້ຽມຢາມກັນຄັ້ງໜຶ່ງເນາະ ແລ້ວກໍຢູ່ໃນນັ້ນເນາະ ຖືວ່າການຮ່ວມມືລະຫວ່າງສອງຊາດ ສອງປະເທດເຮົານີ້ເນາະ ກໍໃຫ້ເປັນການຊຸກຍູ້ສົ່ງເສີມເພີ່ມພູນຄູນສ້າງສາຍພົວພັນມິດຕະພາບອັນເປັນມູນເຊື້ອຂອງພັກ ຂອງລັດ ຂອງປະຊາຊົນເຮົາສອງຊາດ ໃຫ້ນັບມື້ນັບກ້າວເຂົ້າສູ່ບາດກ້າວໃໝ່ໃນຊຸມປີຕໍ່ໜ້ານີ້ເນາະ. ນອກຈາກນັ້ນແລ້ວມັນຍັງມີທ່ານທອງລຸນ ສີສຸລິດເນາະ ກໍໄດ້ສະແດງຄວາມຂອບໃຈເປັນຢ່າງສູງຕໍ່ການຕ້ອນຮັບອັນສະໜິດສະໜົມ ຖານອ້າຍນ້ອງເນາະ ຖານມິດສະຫາຍກັນເນາະ ຂອງອັນນ່າ ທ່ານກິມ ຈົງອຸນຫັ້ນ ກໍຄືພັກ ແລະ ລັດປະຊາຊົນເກົາຫຼີ ກໍໄດ້ເປັນ ນ້ຳຈິດນ້ຳໃຈ ໄມຕີຈິດ ມິດຕະພາບເນາະ ຫຼືວ່າເປັນສະໜິດສະໜົມຖານອ້າຍນ້ອງກັນເນາະ ທີ່ວ່າເປັນມູນເຊື້ອອັນດີງາມມາແຕ່ດົນນານຫັ້ນເນາະ. ໝາຍຄວາມວ່າ ສປປ ເກົາຫຼີກໍໄດ້ໃຫ້ການຊ່ວຍເຫຼືອ ໃຫ້ການສະໜັບສະໜູນເນາະ ສປປ ລາວ ໃນການຕໍ່ສູ້ກູ້ຊາດໄລຍະຜ່ານມາ ແລະກະປັດຈຸບັນນີ້ກໍໃຫ້ການຊຸກຍູ້ສົ່ງເສີມເນາະ ໃຫ້ການຫຼາຍອັນຫຼາຍຢ່າງເນາະ ແກ່ ສປປ ລາວ ວ່າຊະເນາະ. ພ້ອມທັງນັ້ນເນາະ ທ່ານ ທອງລຸນ ສີສຸລິດ ກໍສະແດງຄວາມຊົມເຊີຍຕໍ່ການສ້າງຕັ້ງພັກແຮງງານເກົາຫຼີຄົບຮອບ 80 ປີເນາະ ໃນວັນທີ 10 ຕຸລາທີ່ຈະມາເຖິງນີ້ເນາະ ແລະກະສະແດງຄວາມຂອບອົກຂອບໃຈທີ່ໄດ້ຕໍ່ປະຊາຊົນເກົາຫຼີເນາະ ຕໍ່ປະເທດເກົາຫຼີຫັ້ນເນາະ ທີ່ໄດ້ໃຫ້ການສະໜັບສະໜູນເນາະ ແກ່ພາລະກິດການຕໍ່ສູ້ປົດປ່ອຍຊາດໃນເມື່ອກ່ອນເນາະ ແລະກະປັດຈຸບັນນີ້ໃນໄລຍະການສ້າງສາ ແລະ ພັດທະນາປະເທດຊາດເນາະ ທາງເກົາຫຼີເໜືອກໍໄດ້ໃຫ້ການສະໜັບສະໜູນຢູ່ໃນເວທີໂລກ ເວທີສາກົນ ຫຼື ຢູ່ໃນຂອບເຂດພາກພື້ນເຮົານີ້ເນາະ ສປປ ເກົາຫຼີກໍໄດ້ໃຫ້ການສະໜັບສະໜູນລາວເຮົາຫັ້ນເນາະ. ເຊິ່ງວ່າໃນປັດຈຸບັນນີ້ເນາະ ສະຫາຍ ທອງລຸນ ສີສຸລິດ ກໍໄດ້ອວຍພອນໃຫ້ພັກແຮງງານເກົາຫຼີ ທີ່ວ່າມີສະຫາຍ ກິມ ຈົງ ອຸນ ຫັ້ນເປັນຜູ້ນຳສູງສຸດນັ້ນ ໃຫ້ນຳພາປະເທດຊາດໄປສູ່ຜົນສຳເລັດໃໝ່ໃຫ້ໃຫຍ່ຫຼວງກວ່າເກົ່າຫັ້ນເນາະ. ນອກຈາກນັ້ນແລ້ວເນາະ ສອງຝ່າຍກໍຍັງໄດ້ແລກປ່ຽນຄຳຄິດຄຳເຫັນຢ່າງກົງໄປກົງມາເນາະ ຫຼືເວົ້າຢ່າງໜຶ່ງວ່າ ລົມກັນແບບຖານອ້າຍນ້ອງ ດົນໆໄດ້ພົບກັນເທື່ອໜຶ່ງຫັ້ນແຫຼະເນາະ ໂດຍໄມຕີຈິດມິດຕະພາບເນາະ ສືບຕໍ່ເພີ່ມພູນຄູນສ້າງສາຍພົວພັນມິດຕະພາບ ແລະ ການຮ່ວມມື ໂດຍນັບແຕ່ໄລຍະກ່ອນຫັ້ນຈົນເຖິງປັດຈຸບັນນີ້ເນາະ ລາວ ແລະ ເກົາຫຼີກໍຍັງສືບຕໍ່ເນາະ ແລກປ່ຽນສົ່ງຜູ້ແທນຢ້ຽມຢາມເຊິ່ງກັນແລະກັນເນາະ ນັບແຕ່ຂັ້ນສູງສຸດໄປເຖິງຂັ້ນຕ່າງໆຫັ້ນແຫຼະເນາະ ເປັນປົກກະຕິເນາະ ຊຸກຍູ້ສົ່ງເສີມພົວພັນຮ່ວມມືໃນຂົງເຂດວັດທະນະທຳສັງຄົມ ການສຶກສາ ໃນການກໍ່ສ້າງພັກເນາະ ແລະ ດ້ານອື່ນໆນຳກັນເນາະ ໃນຫຼາຍຮູບແບບທີ່ເໝາະສົມ. ນອກຈາກນັ້ນເນາະ ສອງຝ່າຍກໍຍັງໄດ້ແລກປ່ຽນຄຳຄິດຄຳເຫັນກ່ຽວກັບບັນຫາພາກພື້ນ ແລະ ສາກົນຈຳນວນໜຶ່ງທີ່ວ່າສອງຝ່າຍມີຄວາມສົນໃຈຮ່ວມກັນຫັ້ນເນາະ. ນອກຈາກນັ້ນແລ້ວເນາະ ຕົກມາຮອດຕອນຄ່ຳຂອງວັນດຽວກັນຫັ້ນເນາະ ສະຫາຍ ກິມ ຈົງ ອຸນ ກໍໄດ້ເປັນເຈົ້າພາບຈັດງານລ້ຽງຕ້ອນຮັບແກ່ສະຫາຍ ທອງລຸນ ສີສຸລິດ ເນາະ ພ້ອມດ້ວຍຄະນະໃນໂອກາດຢ້ຽມຢາມລັດຖະກິດຢູ່ໃນເກົາຫຼີຊຸດນີ້ເນາະ. ຄະນະຜູ້ແທນຂອງລາວຍັງຈະມີແຜນໄປຢ້ຽມຢາມເນາະ ບັ້ງພະອາທິດກຶມສຸສານເນາະ ຊື່ຂອງເກົາຫຼີ ແລ້ວກໍໂຮງຮຽນທິດສະດີກໍ່ສ້າງພັກ ກໍ່ສ້າງພະນັກງານຂອງສູນກາງພັກແຮງງານຫັ້ນເນາະ. ນອກຈາກນັ້ນກໍໄດ້ໄປຢ້ຽມຢາມຫ້ອງວາງສະແດງຍຸດໂທອຸປະກອນປ້ອງກັນປະເທດເນາະ ສູນວິຈິດຕະກຳມານຊູເດເນາະ ແລ້ວກໍແຫ່ງອື່ນໆເນາະ. ສະນັ້ນແລ້ວຖືວ່າການໄປຢ້ຽມຢາມຄັ້ງນີ້ເນາະ ກໍເປັນເວລາ 2 ວັນ ນັບແຕ່ວັນທີ 7 ຫາວັນທີ 8 ເນາະ ເພື່ອສືບຕໍ່ຮັດແໜ້ນສາຍພົວພັນສາມັກຄີມິດຕະພາບລະຫວ່າງລາວ ແລະ ເກົາຫຼີ ໃຫ້ນັບມື້ນັບເພີ່ມພູນຄູນສ້າງ ແລະ ສູງຂຶ້ນເລື້ອຍໆຕະຫຼອດການເນາະ.